ຄືມື້ວານນີ້ຂ້ອຍໄດ້ລົງຄລິບຍິງນົກໄປ ຄືບາງຄົນກໍໄປຂ້າມັນທຳໄມ ຄືບໍ່ໄປຊື້ເອົາວ່າຊັ້ນ. ໂອ້ຍ ມັນກໍເປັນເລື່ອງຂອງທຳມະຊາດເນາະທຸກຄົນເນາະ ວັດຖະຈັກ. ຊິໃຫ້ຂ້ອຍກິນແຕ່ຜັກຫາບໍ? ຄັນວ່າຈັ່ງນັ້ນມາຫາປານີ້ກໍດຣາມາອີກແລ້ວນີ້. ປາມັນຢູ່ຂອງມັນດີໆ ໄປຫາມັນທຳໄມວ່າຊັ້ນ. ຄືມື້ວານນີ້ກໍນົກມັນຢູ່ດີໆ ໄປຫາມັນຫຍັງ ມັນມີຄອບມີຄົວ ໄປຍິງມັນຫຍັງວ່າຊັ້ນ. ອັນນີ້ເຮົາບໍ່ໄດ້ຍິງມາຫຼິ້ນເນາະທຸກຄົນ ເຮົາຍິງມາເປັນອາຫານ. ມີເງິນຢູ່ຄືບໍ່ໄປຊື້ເອົາວ່າຊັ້ນ. ຊື້ກັບຫາເອງມັນບໍ່ໄດ້ຄືກັນເດ້ທຸກຄົນ. ເຫັນບໍ່ ຄົນສ່ວນຫຼາຍເປັນຫຍັງ ມີເງິນຄືໄປຊື້ເບັດ ໄປຊື້ເບັດແລ້ວກໍໄປຕຶກປາ ຕຶກປານີ້ເບິດມື້ໄດ້ຢູ່ໂຕໜຶ່ງສອງໂຕ ເອົາມາເຮັດກິນນີ້ແຊບແທ້ແຊບວ່າ. ເປັນຫຍັງຄືບໍ່ຊື້ເອົາ? ບາງຄົນນີ້ຊື້ເບັດເປັນໝື່ນບາດ 20,000 ບາດພຸ້ນ ມານີ້ໄປຕຶກປາໄດ້ໂຕດຽວ ໂຕໜຶ່ງ 100 200 ບາດ. ເປັນຫຍັງເຂົາຄືບໍ່ເອົາເງິນຊື້ເບັດເປັນໝື່ນນະໄປຊື້ປາ? ອັນນີ້ຄືກັນຫັ້ນແຫຼະ ເວລາເຂົາຕຶກເຂົາຫາມາເອງກິນເອງ ມັນຈະແຊບ ມັນຈະຄັກກວ່າ. ອັນນີ້ຖາມວ່າມີເງິນບໍ່? ຂ້ອຍກໍມີເງິນ. ຄັນໄປຊື້ນົກມາກິນນະ ມັນກໍບໍ່ແຊບທຸກຄົນ. ອັນນີ້ເຮົາໄປຫາເອງ ປານິນເນາະທຸກຄົນເນາະ. ໂອ້ ມັນມາ ມັນມາເລີຍ. ເຮັດລະ ດຶງຂຶ້ນ ເອົາມາ. ໂອ້ ອຸ້ຍ ໂອ້ ໄດ້ຂອງມັນຫວາ. ສະຫວັດດີຄັບ ສະບາຍດີພີ່ນ້ອງເບິດທຸກຄົນເນາະ. ຕອນນີ້ເຮົາກໍຢູ່ທີ່ຫຼັກ 30 ທຸກຄົນ ພາລູກເມຍໝູ່ຄູ່ມາກິນເຂົ້າຢູ່ໜອງມື້ນີ້ ເນື່ອງຈາກວ່າໝູ່ເພິ່ນຈູບໜອງ ໜອງກໍຫຼາຍແທ້ຫຼາຍວ່າທຸກຄົນ. ຈູບໜອງເຮົາກໍເລີຍມາກິນປາ ແຕ່ວ່າໜອງບໍ່ທັນບົກ ກໍເລີຍມານັ່ງຢູ່ນີ້ເດ້. ໜອງນີ້ 100 ກວ່າໜອງພຸ້ນ ບັນຍາກາດກໍໂຄດດີທຸກຄົນເອີຍ. ປາເປີເຕັມຢູ່. ຢ່າດຣາມາອີກເດີທຸກຄົນ ມາກິນປາດຽວກໍດຣາມາອີກ. ຄືມື້ວານນີ້ຂ້ອຍໄດ້ລົງຄລິບຍິງນົກໄປ ຄືບາງຄົນກໍໄປຂ້າມັນທຳໄມ ຄືບໍ່ໄປຊື້ເອົາວ່າຊັ້ນ. ໂອ້ຍ ມັນກໍເປັນເລື່ອງຂອງທຳມະຊາດເນາະທຸກຄົນເນາະ ວັດຖະຈັກ. ຊິໃຫ້ຂ້ອຍກິນແຕ່ຜັກຫາບໍ? ຄັນວ່າຈັ່ງນັ້ນມາຫາປານີ້ກໍດຣາມາອີກແລ້ວນີ້. ປາມັນຢູ່ຂອງມັນດີໆ ໄປຫາມັນທຳໄມວ່າຊັ້ນ. ຄືມື້ວານນີ້ກໍນົກມັນຢູ່ດີໆ ໄປຫາມັນຫຍັງ ມັນມີຄອບມີຄົວ ໄປຍິງມັນຫຍັງວ່າຊັ້ນ. ອັນນີ້ເຮົາບໍ່ໄດ້ຍິງມາຫຼິ້ນເນາະທຸກຄົນ ເຮົາຍິງມາເປັນອາຫານ ເຮົາລ່າມາເປັນອາຫານ. ມັນບໍ່ແມ່ນແຕ່ຂ້ອຍດອກເຮັດແບບນີ້ນະ ມັນກໍຫຼາຍຄົນ. ໄປເສີດເບິ່ງໄດ້ໃນຢູທູບເນາະ. ອັນນີ້ຄືກັນແຫຼະນີ້ ຢ່າດຣາມາເດີ ດຽວກໍວ່າ ໂອ້ຍ ກຳລັງຊິຊິດເບັດທຸກຄົນ. ໄປຊິດເຮັດຫຍັງເບັດ ຊັ້ນນະ ປາມັນມີຄອບມີຄົວ ໄປກິນມັນອີ່ສັງວ່າຊັ້ນ ບໍ່ອີ່ຕົນລູກມັນບໍ່? ຂ້ອຍກໍເລີຍຊິບໍ່ໄດ້ກິນຫຍັງລະບັດນີ້ ຕໍ່ໄປຂ້ອຍຊິກິນແຕ່ຜັກລະບັດນີ້. ມັນກໍເປັນເລື່ອງປົກກະຕິເນາະທຸກຄົນເນາະ. ມັນບໍ່ແມ່ນວ່າເຮົາໄປກິນທີ່ແບບສັດບໍ່ແມ່ນແນວກິນ ຄືອັນນີ້ມັນກິນໄດ້ຢູ່ ພວກນົກພວກຫຍັງກໍໄດ້ ຄົນກໍກິນທົ່ວບ້ານທົ່ວເມືອງ. ຄັນຂ້ອຍໄປກິນໝາ ກິນລີງ ກິນແມວ ກິນທີ່ແບບສັດທີ່ເຂົາລ້ຽງ ອັນນີ້ກໍວ່າໄປຢ່າງ ອັນນີ້ມັນກໍເປັນເລື່ອງປົກກະຕິ. ທຸກຄົນກໍຢ່າດຣາມາເນາະ ໃຜບໍ່ກິນເຈກໍຂໍໂທດຂໍອະໄພ. ມັນກໍເກີດມາເປັນອາຫານຫັ້ນແຫຼະທຸກຄົນເນາະ. ຄືປາເຮືອນນີ້ ຈັກໜ້ອຍຂ້ອຍຊິລົງງົມນີ້ ຢ່າດຣາມາອີກເດີ ດຽວກໍວ່າ ໂອ້ຍ ງົມເຮັດຫຍັງປາ. ມັນເປັນເລື່ອງປົກກະຕິ ເຮົາຕ້ອງງົມ ເຮົາຕ້ອງກິນ. ມີເງິນຢູ່ຄືບໍ່ໄປຊື້ເອົາວ່າຊັ້ນ. ຊື້ກັບຫາເອງມັນບໍ່ໄດ້ຄືກັນເດ້ທຸກຄົນ. ເຫັນບໍ່ ຄົນສ່ວນຫຼາຍເປັນຫຍັງ ມີເງິນຄືໄປຊື້ເບັດ ໄປຊື້ເບັດແລ້ວກໍໄປຕຶກປາ ຕຶກປານີ້ເບິດມື້ໄດ້ຢູ່ໂຕໜຶ່ງສອງໂຕ ເອົາມາເຮັດກິນນີ້ແຊບແທ້ແຊບວ່າ. ເປັນຫຍັງຄືບໍ່ຊື້ເອົາ? ບາງຄົນນີ້ຊື້ເບັດເປັນໝື່ນບາດ 20,000 ບາດພຸ້ນ ມານີ້ໄປຕຶກປາໄດ້ໂຕດຽວ ໂຕໜຶ່ງ 100 200 ບາດ. ເປັນຫຍັງເຂົາຄືບໍ່ເອົາເງິນຊື້ເບັດເປັນໝື່ນນະໄປຊື້ປາ? ອັນນີ້ຄືກັນຫັ້ນແຫຼະ ເວລາເຂົາຕຶກເຂົາຫາມາເອງກິນເອງ ມັນຈະແຊບ ມັນຈະຄັກກວ່າ. ອັນນີ້ຖາມວ່າມີເງິນບໍ່? ຂ້ອຍກໍມີເງິນ. ຄັນໄປຊື້ນົກມາກິນນະ ມັນກໍບໍ່ແຊບທຸກຄົນ. ອັນນີ້ເຮົາໄປຫາເອງມາກິນເອງ ມັນກໍແຊບ. ຖາມວ່າບາບບໍ່? ມັນກໍບາບຫັ້ນແຫຼະເນາະ. ເຮັດອີ່ສັງມັນກໍບາບເບິດຫັ້ນແຫຼະ. ທີ່ເຮົາໃຊ້ຊີວິດຢູ່ທຸກມື້ນີ້ ເຮົາກໍເກີດມາໃຊ້ເວນໃຊ້ກຳ ເຮົາກໍໃຊ້ບາບເບິດຫັ້ນແຫຼະ. ມັນບໍ່ມີອັນໃດທີ່ບໍ່ບາບດອກ. ຕົບຍຸງນີ້ກໍບາບ ເຮັດຫຍັງນີ້ກໍບາບ. ຍ່າງໄປຊື່ໆ ບາງທີຢຽບມົດນີ້ກໍບາບ. ຂະໜາດຄູບາຢູ່ວັດກໍຍັງບາບເລີຍນະ. ອັນນີ້ໄປຕິຫຍັງວ່າຂ້ອຍເນາະ. ຍິງນົກມັນກໍເປັນເລື່ອງທຳມະຊາດ. ຄົນຍິງທົ່ວໂລກ ທົ່ວບ້ານທົ່ວເມືອງ ບາງຄົນນີ້ແຮ່ງໄປລ່າສອກລ່າສັດ ລ່າກວາງຍິງລີງເຕັມຢູ່. ອັນນີ້ນົກຊື່ໆ ບໍ່ເປັນຫຍັງດອກທຸກຄົນ. ຄັນບາບນີ້ ຕໍ່ໄປນີ້ກໍຕຶກປານີ້ ຂ້ອຍກໍຕຶກບໍ່ໄດ້ອີກເດ້ນີ້. ຕຶກປານີ້ກໍບໍ່ໄດ້ອີກ ເນື່ອງຈາກວ່າມັນບາບເດ້ ມັນມີລູກມີພໍ່ມີແມ່ນະ. ອັນນີ້ກໍອະທິບາຍໃຫ້ທຸກຄົນເຂົ້າໃຈຊື່ໆເນາະ. ໃຜ ບາງຄົນເຂົາກໍມ່ວນວ່າຊັ້ນ ມາຫາຂ້ອຍແດ່ ຂ້ອຍຊິພາໄປຍິງ. ບາງຄົນບໍ່ມັກກໍບໍ່ເປັນຫຍັງ ຄົນມັກກໍຂອບໃຈຫຼາຍໆນະທຸກຄົນນະ. ອັນນີ້ກໍມັນກໍເປັນວິທີຫາກິນ. ດຽວຈັກໜ້ອຍເຮົາຊິລົງຕຶກປານະທຸກຄົນເນາະ. ກຳລັງຈູບໜອງຢູ່ພຸ້ນ ໜອງ 89 ໜອງ ເກືອບ 100 ໜອງ. ຮະ 89. ບັນຍາກາດກໍຄັກເດ້ແຖວນີ້ນະ. ວິວສວຍມາກໆເລີຍ. ນີ້ວິວສວຍມາກໆ. ຕອນນີ້ເຮົາກຳລັງຊິໄປສີດເບັດເນາະທຸກຄົນເນາະ ຊິເອົາປານິນໄປເຜົາ. ໜອງນີ້ ໂອ້ 100 ກວ່າໜອງ. ໜອງນີ້ພວມຈູບ. ໂອ້ ເປັນອ່າງ ເຂົາກໍ່ເປັນອ່າງເລີຍເດ້ນີ້. ເຂົາກໍ່ເປັນອ່າງເລີຍ. ອ້າວ ແມ່ໃຫຍ່ລົງຈັ່ງໃດນີ້? ໂອ້ຍ ນີ້ເດ ລົງ. ໄປ ໜອງຫຼາຍ. ລູກຊິໄດ້ລົງຢູ່ບໍ່? ບໍ່ໄດ້ ລົງບໍ່ໄດ້ດອກ. ຊິໄດ້ກິນເຂົ້າຢູ່ບໍ່? ອຸດສ່າອົດເຂົ້າເຊົ້າມາກິນປາ. ໂອ້ ເອົາປືນຍິງເອົາ. ປາຫຍັງໜອງນີ້? ມາແລ້ວຊຽນເບັດ. ຄືຢູ່ບໍ່ຄູບາ? ໃສ່ 7-8 ໂລ. ລອງເບິ່ງ ໃສ່ 7-8 ໂລ. ຖ້າເບິ່ງ ຖ້າດົນໆຈະຮອດແລງພຸ້ນແຫຼະ. ຖ້າເບິ່ງ ຖ້າດົນໆຈະຮອດແລງ. ໂອ້ຍ ມັນດີເລນະ ກັບເຂົານັດກັນກັບເຂົາແຕ່ເຊົ້າວ່າຊິລົງເຄື່ອງແຫຼະ. ມີເຫຍື່ອຫຍັງແດ່ວະນີ້? ບໍ່ໄດ້ເອົາເຫຍື່ອ. ອັນນີ້ຄືຫຍັງນີ້? ຮະ? ອັນນີ້ຄືຫຍັງນີ້? ສະໂນເດ້ ໃສ່ກັບອັນນັ້ນມັນເດ້ ໃສ່ກັບໝາກມັນ. ອັນນີ້ຄືເຫຍື່ອ ເຫຍື່ອເໝັນ ເຫຍື່ອຂະໜົມປັງ. ຂະໜົມປັງ. ຕົວນີ້ເຫຍື່ອ ເຫຍື່ອລຸງດອນ. ເອົາມາອີ່ຫຍັງຂອງລຸງດອນນີ້? ລາວຝາກມາໃຫ້ເຮັດ ລາວຝາກມາໃຫ້ຊິດລາວວ່າ. ໜອງກວ້າງຂະໜາດທຸກຄົນເອີຍ. ໂອ້ ບໍ່ມີກີບເວີຍ. ຫຍັງເລີຍ? ສະໂນ ສະໂນ ສະໂນ. ຢ່າຟ້າວຫວ່ານລົງເດ້ ຢ່າຫວ່ານລົງເດ້ ຊິໝົດເກືອ. ເກືອບ ຊິວ່ານັ້ນ ມຶງກ່ອຍຫົວໜ້າ. ຊິໄດ້ກິນຢູ່ບໍ່? ບໍ່ໄດ້ກິນເຂົ້າມາ 3-4 ມື້ແລ້ວ ມາກິນປາວ່າຊັ້ນ. ກິນນົກ ໜ້າຈະຊິເປັນນົກແຕ່ດຽວນີ້. ປ່ຽນມາກິນປາເນາະ. ຢ່າດຣາມາເດີທຸກຄົນເດີ. ຄືມື້ວານນີ້ຍິງນົກ ເຂົາກໍວ່າໄປຂ້າມັນທຳໄມວ່າຊັ້ນ ສົງສານ ມັນມີຄອບຄົວຢູ່ວ່າຊັ້ນ. ນີ້ກໍອີກແລ້ວນີ້ ຄັນຄົນຢາກດຣາມາ ດຣາມາອີກແລ້ວນີ້. ປາມັນຢູ່ໃນໜອງຊື່ໆ ໄປຕຶກມັນເຮັດຫຍັງວ່າຊັ້ນ ອີ່ຕົນມັນ. ມີຄອບຄົວຢູ່ບໍ່? ມຶງໃຫ້ກູກິນຜັກບໍ່? ມຶງໃຫ້ກູແດກຜັກບໍ່? ຂະໜາດຄູບາຢູ່ວັດຍັງກິນລາບຊີ້ນເລີຍ. ນັບພາສາອີ່ຫຍັງເຮົາ. ຊົກເຫຼັກມາເດີວ່າຊັ້ນ. ເອົ້າ ສຽງຫຍັງຫະ? ໂອ້ ສຽງໂທລະສັບ. ໂອ້ຍ ຕາຍແລ້ວ. ເຮີ້ຍ ຄືຢູ່. ຊິໄດ້ປາປາກແລ້ວ ກ່ອນມາກິນກ່ອນ. ເວີຍ ນ້ຳມັນເລິກເດີ ບັກຄວາຍມຶງ. ເພິ່ນຢາກໂດດເດ້ຫະ. ປາຢາກໂດດກໍຄື ຢ່າເດີເບະເດີ ຢ່າເດີ. ພໍມຶງໄດ້ໂດດເດີ. ຕົວໃຫຍ່ມັນເຂົ້າມາ ລໍຕົວໃຫຍ່. ປານິນຫຼາຍຢູ່ບໍ່? ໃຫ້ໄດ້ຈັກ 10 ໂລ. ຈະໄປຂາຍນະ ຊິແວະຕະຫຼາດຫຼັກ 14 ນີ້ ໃຫ້ມັນຈຸບຄ່ານ້ຳມັນ. ຢ່າເດີເບະ ຢ່າເດີ. ເອົາອີກ ບໍ່ໄດ້ເອົາລົງ. ຢ່າໄດ໋. ປີກາຍມັນບໍ່ຢູ່ຫວາ? ມັນຢາກສັ່ນ ມັນຢາກເດີນ ຢາກເອົາເລີຍນີ້ ຂາສັ່ນ. ໄປທຳໄມເລີຍ? ເອົາໄໝເລີຍ? ມາ ຕ້ອງມາລຸ້ນເນາະ ວ່າຊິໄດ້ຮັບປະທານຢູ່ບໍ່. ໂອ້ ໂອ້ ພິລຶກແທ້ວະ. ເບະ ຢ່າໄດ໋ ມຶງຊິຕົກໄດ໋ເບະ. ຄືຢູ່ບໍ່ ຄົນຕຶກເບັດ ຄືບໍ່ສົ່ງປານໃດເວີຍ. ໂອ້ ໃສ່ເສື້ອອັນນັ້ນອີກ. ຊິດເບັດພຸ້ນໄດ໋ນີ້. ບໍ່ມີກົວບໍ່ມີຫຍັງແມ່ນບໍ່? ບໍ່ໄດ້ແກ່ງເລີຍ. ບໍ່ຕ້ອງໄປໃສ່ ເພາະມັນບໍ່ໄດ້ຢູ່ນ້ຳໄຫຼເດ້. ບໍ່ຈຳເປັນຕ້ອງເອົາເບັດນີ້ກໍໄດ້ຕິ ເຮັດເບັດປົ່ມກໍໄດ້ຕິນີ້. ໂຕໃຫຍ່ມັນຕ້ອງເຂົ້າມາ ພຸ້ນນະ ຍິງໄປກາງໆພຸ້ນ. ໂອ້ ເບະເອີຍ ຢ່າ ໂອ້ຍ ເນາະເຈົ້າ ໂດດຂ້າມຫາ ບໍ່ດີໄປໂຮງໝໍເລີຍ. ໂດດເທິງນະ ມັນຊິໂດດ ມັນໂດດເທິງ. ເອົ້າ ເອົາມັນອອກແນ່ ໂດດເທິງນະ. ໂອ້ຍ ອ້ ບັກເບະ ປາບໍ່ກິນເບັດ ບັກເບະຊິກິນເບັດແຫຼະ. ຜູ້ນີ້ໄປໂຮງໝໍເລີຍ. ມັນໂດດສູງນະ ພຽງແອວເຈົ້າພຸ້ນເດ້ຫະ. ໂອ້ ມັນໂດດສູງໄດ້. ອ້າວ ມາລຸ້ນເນາະ ມັນຊິໄດ້ກິນບໍ່? ປາຫຼາຍຜູ້ ຕົວໃຫຍ່ມັນອອກມາ. ສັ່ນໃສ່ຢູ່ບໍ່ເບະກັນນະ. ຜ່ານໄປປະມານຊົ່ວໂມງໜຶ່ງນະທຸກຄົນ ປາເຕັມໜອງ ແຕ່ມັນບໍ່ກິນເບັດ ສົງໄສມັນເບື່ອອາຫານບໍ່? ມັນຢາກກິນຄົນ. ບໍ່ຊົງລະ ແຕ່ວ່າເຮົາຍັງມີກອກສອງຢູ່ນະທຸກຄົນເນາະ. ກອກໜຶ່ງນີ້ຄືຊິ ກອກສອງນີ້ເດ້ ໜອງຈູບເດ້. ກອກໜຶ່ງຄືຕຶກເອົາບໍ່ໄດ້ ກອກໜຶ່ງເຮົາເອົາກອກສອງ ກອກສອງກໍຄືໜອງຈູບ ສອນເອົາເລີຍ. ຕໍ່ໄດ້ບໍ່? ນີ້ ຕິງລະ ຕິງລະ. ອັນນີ້ກໍຄືກອກສອງຂອງເຮົາເນາະທຸກຄົນເນາະ ໃນກໍລະນີທີ່ຕຶກປາບໍ່ໄດ້ ແຕ່ວ່າໄດ້ແລ້ວຕົວໜຶ່ງເມື່ອກີ້ນີ້ທີ່ເຫັນ. ໃນກໍລະນີຕຶກປາບໍ່ໄດ້ ຄືໜອງຕົວນີ້ແມ່ນຈູບເນາະ ແຕ່ສ່ວນຫຼາຍມີແຕ່ປາກິນຫຍ້າໜອງນີ້. ຮະ ມີແຕ່ປາກິນຫຍ້າໜອງນີ້. ປານິນແມ່ນຢູ່ໜອງພຸ້ນ ກຳລັງຕຶກຢູ່ ແຕ່ວ່າໄດ້ເຜົາແລ້ວ ທີ່ໄດ້ເຜົາແລ້ວນີ້. ໂອ້ ບັນດາກະມ່ວນຂະໜາດ. ມ່ວນບໍ່ລະ? ມ່ວນບໍ່? ລະວັງຢຽບຫີນເດີ ມັນມີຫີນໃນຫັ້ນ. ແຕ່ວ່າປາຫຼາຍເດ້ ແຕ່ບໍ່ມີປານິນ ມີແຕ່ປາກິນຫຍ້າ. ເຮົາເລັງແຕ່ປານິນເນາະທຸກຄົນເນາະ. ຢ້ານບາບອີກ ເອົາປາກໍໄດ້ ດຽວຄົນມາຄອມເມັນອີກ ມັນຢູ່ຂອງມັນຊື່ໆ. ທາງນັ້ນກະງົມ ທາງນີ້ກະຕຶກເອົານະທຸກຄົນເນາະ. ດັງໄຟປີ້ງຖ້າ. ຜົມໄດ້ສາມສົບນະທຸກຄົນເນາະ. ມິຕະບັນດາກະມ່ວນຂະໜາດຢູ່ທາງນັ້ນ. ບັກເບະ ຮຽບຮ້ອຍ ບັກເບະກັດຫົວຕາຍເລີຍຮະ. ໃຄແນ່ແຕ່ບໍ່ແດດນະທຸກຄົນເນາະ ຝົນມັນຕົກເລີຍຢູ່ປາກເຊກະ ບາງບ່ອນກະນ້ຳຖ້ວມ. ເປົ້າໝາຍກໍຄືປານິນເນາະທຸກຄົນເນາະ. ໂອ້ ມັນມາ ມັນມາເລີຍເນາະ. ນີ້ຄິດໄດ້ເດ້ນີ້. ໂອ້ ຄ່ອຍໆດຶງຕິ ດຶງແຮງຫຼາຍຫຼຸດນະ. ຄືຢູ່ບໍ່? ຕ້ອງມາລຸ້ນນຳກັນເນາະວ່າຊິຄືຢູ່ບໍ່. ໄດ້ກິນສົມໃຈເນາະທຸກຄົນເນາະ ມື້ນີ້ເນາະ. ຈະໄດ້ລະ ຢາກຕົກປາ ຢາກຕົກປາ. ເບັດມັນຂາດເດ້ລູກ. ນີ້ເບັດມັນຢູ່ໃນປາກ ເບິ່ງຕິນີ້. ເບັດມັນຂາດໃນປາກ. ໂອ້ຍ ມັນຄື ເອົາ ຄືດີດ ໃຫຍ່ຂະໜາດ. ໂອ້ຍ ຕີແງວ ເຕະອັນນັ້ນ ເຕະເບັດ. ມື້ນີ້ໄດ້ກິນເນາະ ມາແຕ່ເທື່ອຫາບໍ່ໄດ້ກິນຈັກເທື່ອ. ຂີ່ລົດມາ 30 ຫຼັກ ໄດ້ແຕ່ຫອຍຈູບ ບໍ່ໄດ້ ໄດ້ແຕ່ຫອຍກັບກຸ້ງ ໄດ້ແຕ່ຫອຍຈູບກັບກຸ້ງ. ບໍ່ໄດ້ ບໍ່ຊິບໍ່ເມືອ. ເອີ ບໍ່ໄດ້ບໍ່ເມືອດອກເນາະ. ເດ້ ຢາກໄດ້ກິນແລ້ວນີ້. ຊອຍແລ້ວກະປີ້ງນຳ. ຈະໄດ້ເບະ ຄືຢູ່ບໍ່ລູກ? ຮະ? ຈັກໂຕມັນເຮັດ? ມາແລ້ວຫ້າຫົກໂຕ ມາແລ້ວ ນັກຂ້າຄົນຕາງອນເບະ. ນີ້ເບັດນີ້ ບໍ່ ບໍ່ບີກ ເອົາໃຫ້ ໜາເບະ ຢາເບະ ເຮົາຊິເອົາ ງຽງດິ. ໂອ້ ກູຕົກມື້ກີ້ ຍໍຈົນຊິບໍ່ຂຶ້ນ ໂຕບັກໃຫຍ່ນະ. ເອົາມືອາບນ້ຳກ່ອນຈັກໜ້ອຍ. ເອີ ໂອ້ ບໍ່ນ້ອຍໄດ້ ໝົດເຖິງ ໄປໂຊມາວ່າຈັກ 10 ໂລເດີ ມາຕອນນີ້ ມາແລ້ວວ່າມັນຍັງຢູ່ ພໍລະມັກພຸ້ນນະ. ອອກຄຳໃບ ຈົງຄຳບັນດາຈັກໂຕ ເອົາມາທອດໂຕຊ່ຳນີ້ນີ້. ນີ້ປາບັນດາທອດ. ເອະ ມັນຊິລົງໜອງໂຕ ບໍ່ໄດ້ແດກເດ້ຫະ. ສ່ຳຊິກິນຕຳປາເນາະ. ໜອງຫຼັງບ້ານ. ເຮັດເອົາໄໝ ເຮັດລະ ດຶງຂຶ້ນ ເອົາມາ. ເອີ ເອົາມາທາງຂ້າງ. ໂອ້ ອຸ້ຍ ໂອ້ ໄດ້ຂອງມັນຫວາ. ປົດຕິຈ້າເຈົ້າ ບັດນີ້ປົດແມ່ນບໍ່? ບໍ່ເປັນ. ເປີດຕູບນີ້ຄືຄົນຊິເຕັມເລີຍ ເປີດຕູບ. ໂອ້ ເຂົາກໍມາແລ້ວຕິ ຈັ່ງຊີ້. ເປີດຕູບກໍຊິປາກິນດີ. ບໍ່ ເຈົ້າຈູບອອກກ່ອນ. ເອີ ເຮົາກໍຂາຍເນາະ ຂາຍແບບເປັນກິໂລຈັ່ງໃຫ້ເຂົາ. ແຕ່ວ່າຊິຂາຍຖືກກວ່າຕະຫຼາດໜ້ອຍໜຶ່ງ ເບຍເຮົາເອງເບິດເດ້. ເຮັດຕິ ຄືບໍ່ເຮັດ? ຍັງ ມັນບໍ່ມີເວລາ ຍັງຂາຍກັບພວກປອກປາ. ອ່ະ ໃຫ້ລາວປົດໃຫ້ລະ ໄປບັດນີ້ ໄປກິນ. ໂອ້ ວັນດາຕຶກເອງເດີ ວັນດາຕຶກເອງເດີ ລຸງອຶ່ງເດີ ວັນດາຕຶກເອງແລ້ວ. ໂອ້ ເກັ່ງແທ້. ໂອ້ ຂີ້ມາດອີກຫວາ. ຄັນບໍ່ຄາໂຕນີ້ຫຼຸດເດ້ ຫຼຸດບໍ່? ດຽວເຮົາຊິໄປເຜົາກ່ອນທຸກຄົນບັດນີ້. ນຳເດີພໍ່ໃຫຍ່ເຈົ້າ.